ເບິ່ງຫາປະຕູ ກ່ອງຫຍັງອັນນີ້ ເປັນຕາຢາກໄດ້ນຳຢູ່ບໍ່? ໂດຍ. ພາວເວີແບັງ ເວລາສາກໂທລະສັບເນາະ ພີ່ນ້ອງເນາະ. ອັນນີ້ເປັນທາງບ່າວພອນເພິ່ນສັ່ງມາໃຫ້ທາງບ່າວແສນເນາະ. ໂອ້ ສົນໃຈຢູ່ເດ້ຂ້ອຍກໍເນາະ ຫາເງິນໄດ້ຫຼາຍໆກ່ອນຊິສັ່ງ. ເວລາ ເຄີຍຄັກອີ່ຫຼີ ຄັກເນາະ. ຂອງເຈົ້າກໍມີແລ້ວບໍ່ນີ້? ຂອງຂ້ອຍກໍແບບນີ້ແຫຼະ ແບບນີ້ເນາະ. ໂອ້ ໜັກຄັກອີ່ຫຼີ ສຳຄັນຫຼາຍ ເວລາເຮົາ 90% ເນາະ. ຢູ່ຖຽງໄຮ່ຖຽງນາເດ້ ມີຟືນມີໄຟ ແມ່ນ ບັດຍາມຟ້າຍາມຝົນຕົກ ໂຊລາເຊວເຮົາກໍສາກໄວ້ໄດ້ໃດ ໄດ້ ແຕ່ວ່າບັດເວລາມັນບໍ່ແດດເດ້. ສາກເຕັມນີ້ໄດ້ສອງມື້ເນາະ ໜ້າຊິໄດ້ຢູ່ ໄດ້ ສຳລັບເຈົ້ານະ. ສຳລັບຖ່າຍຄລິບນີ້ກໍຢູ່ ກຸ້ມເບິດມື້ກໍຖືວ່າ ໂອເຄເນາະ. ໂອ້ ເພິ່ນເຮັດຄານແບບລອຍຟ້າເດ້ບໍ່ນີ້? ໂດຍ. ໂອ້ ໄອເດຍເພິ່ນບໍ່ທຳມະດາເດ້ເນາະ. ໂດຍ. ເຮັດຊີ້ແລ້ວກໍເວລາເຮົາດິນມາເຂົ້າຟື້ນໄດ້ເລີຍເນາະ. ມັນແກະເຊົ້ານີ້ບໍ່ນີ້? ແກະເຊົ້າ. ໂອ້ ເພິ່ນເທຄານງາມເດ້ພີ່ນ້ອງເນາະ ແປ້ນເພິ່ນງາມ. ສະຫຼຸບແລ້ວນະ ບັດນີ້ເນາະນ້ອງເນາະ ໂດຍ ບໍ່ມີປະຕູທາງໜ້າ ບັນໄດບໍ່ທາງໜ້າ? ບໍ່ມີ. ຄືເຂົາກໍ ບໍ່ຮູ້ແລ້ວເນາະ ຊ່າງອອກແບບເອງນະ. ເອົາ ເປີດພາບມາມື້ນີ້ກະມາຮອດເຮືອນປະຕູໂຈຍແລ້ວພີ່ນ້ອງເອີຍເນາະ. ປະຕູ ສະບາຍດີ. ເອີ ສະບາຍດີລູກ. ເຮັດຫຍັງ ເບິ່ງຫຍັງຫັ້ນນະ? ເບິ່ງນີ້ແຫຼະ. ກ້ອງຫຍັງອັນນີ້ນະ? ເບິ່ງຮູບນີ້ແຫຼະ ງາມອີ່ຫຼີ. ງາມບໍ່? ໂດຍ. ຮູບກໍງາມແຫຼະ ຮູບເນາະ. ໂອ້ ປ້າ ນ້ອງສາຍຝົນກິນໝາກມ່ວງອີກແລ້ວ. ໃຊ້ຕຳແຈ່ວ. ຕຳແຈ່ວຄັບ. ທັງ ໂອ້ ບ່າວພອນແຈ້ແຫຼະ ສະບາຍດີເດີເນາະ ທັງບ່າວພອນ ຫາຂຶ້ນມາຮອດ. ແມ່ນ. ເອີ ໄລ່ເລ່ຍກັນຢູ່ເນາະ ບໍ່ໄດ້ຂຶ້ນມາຫຼາຍມື້ແລ້ວເນາະ. ຈັກມື້ແລ້ວນະ? ມື້ວານນີ້ບໍ່ໄດ້ຂຶ້ນມາ ຊ່ວງທີ່ຂ້ອຍຂຶ້ນມາວ່າເຈົ້າບັດ ມື້ນັ້ນງານບຸນບ້ານເຈົ້າແມ່ນບໍ່? ແມ່ນ. ສີ່ຫ້າມື້ແລ້ວ. ໂອ້ຍ ບ່າວພອນບໍ່ໄດ້ຂຶ້ນມາຊ່ວງນີ້ວ່າ ຢູ່ເຂົ້າວັດເຂົ້າວາ ສາມມື້ນະ. ສະບາຍດີເດີພໍ່ແມ່ພີ່ນ້ອງເນາະ FC. ເຫັນຢູ່ ເຈົ້າລົງຄລິບ ເຂົ້າໄປເບິ່ງ ເບິ່ງຫາປະຕູ ກ່ອງຫຍັງອັນນີ້ ເປັນຕາຢາກໄດ້ນຳຢູ່ບໍ່? ໂດຍ. ພາວເວີແບັງ ເວລາສາກໂທລະສັບເນາະ ພີ່ນ້ອງເນາະ. ອັນນີ້ເປັນທາງບ່າວພອນເພິ່ນສັ່ງມາໃຫ້ທາງບ່າວແສນເນາະ. ໂອ້ ສົນໃຈຢູ່ເດ້ຂ້ອຍກໍເນາະ ຫາເງິນໄດ້ຫຼາຍໆກ່ອນຊິສັ່ງ. ເວລາ ເຄີຍຄັກອີ່ຫຼີ ຄັກເນາະ. ຂອງເຈົ້າກໍມີແລ້ວບໍ່ນີ້? ຂອງຂ້ອຍກໍແບບນີ້ແຫຼະ ແບບນີ້ເນາະ. ໂອ້ ໜັກຄັກອີ່ຫຼີ ສຳຄັນຫຼາຍ ເວລາເຮົາ 90% ເນາະ. ຢູ່ຖຽງໄຮ່ຖຽງນາເດ້ ມີຟືນມີໄຟ ແມ່ນ ບັດຍາມຟ້າຍາມຝົນຕົກ ໂຊລາເຊວເຮົາກໍສາກໄວ້ໄດ້ໃດ ໄດ້ ແຕ່ວ່າບັດເວລາມັນບໍ່ແດດເດ້. ສາກເຕັມນີ້ໄດ້ສອງມື້ເນາະ ໜ້າຊິໄດ້ຢູ່ ໄດ້ ສຳລັບເຈົ້ານະ. ໂດຍ. ສຳລັບຖ່າຍຄລິບນີ້ກໍຢູ່ ກຸ້ມເບິດມື້ກໍຖືວ່າ ໂອເຄເນາະ. ແມ່ນ. ເອີ ລືມຖາມເນາະ ພີ່ນ້ອງເນາະ ວ່າທາງບ່າວພອນເພິ່ນສັ່ງມານີ້ ລາຄາເທົ່າໃດອັນນີ້? ລວມທັງຄ່າຫິ້ວຄ່າສົ່ງ 1,570 ບາດ. 1,570 ບາດ ພີ່ນ້ອງເນາະ. ໂອ້ ຄັ້ງແລກ ຄັ້ງແລກ ຄັກອີ່ຫຼີເນາະ. ຜູ້ໂຊກດີແມ່ນທາງບ່າວແສນເນາະ. ແມ່ນລະຄັບ. ໂອ້ຍ 6,000 ບາດບໍ່? ໄດ້ 6,000 ບາດ ມັນບໍ່ແມ່ນບໍ່? 6,000 ມິລລີແອມ ເອີ 60,000 ມິລລີແອມ ອັນນີ້ ບໍ່ ມິລລີແອມ. ໂອ້ ລາວເທິງອ່ານບໍ່ຄືກັນເນາະ. ຄວາມຈຸ ອັນນີ້ມັນ ອັນນີ້ສາກໄວເດ້ 22.5 ວັດ. ໂອ້ ຄັກແຫຼະ ຄັກແຫຼະເນາະ. ໄວ ວ່າຫາກປ້າຍລົດນີ້ກໍຕ້ອງໄດ້ເອົາອອກກ່ອນໄດ໋. ແມ່ນ ຄືວ່າອາກາດຮ້ອນເດ້ ແລ້ວມັນຮ້ອນ ຈອດໄວ້ໃນບ້ານໃນຫຍັງນີ້ເນາະ. ປະຕູກິນເຂົ້າກັບຫຍັງປະຕູມື້ນີ້ ນ້ອງສາຍຝົນ? ໂອ້ ແຕ່ວ່າ ເອີ ກິນເຂົ້າກັບປີ້ງປາ ສາວບຸນມີມາໃຫ້ກິນ. ປີ້ງປາ. ເອີ ສາວບຸນເອົາມາໃຫ້ບໍ່? ເອີ ສາວບຸນມາໃຫ້. ໂອ້ ສາວບຸນເພິ່ນກໍຂຶ້ນມາມື້ນີ້ເນາະ. ເອີ ມີໄຟອີກເນາະ ໄຟຫຍັງຕົວນີ້ ຄືສະໝ້ອຍສະໝີແທ້ມື້ນີ້ ຊ່າງໄປທາງໃດເບິດ ບໍ່ໄດ້ມາບໍ່ມື້ນີ້ປະຕູ? ເອີ ເພິ່ນຢາກພັກຜ່ອນເນາະ ພັກຜ່ອນ ແດດແຮງໂພດ. ອໍ ເປີດໄຟໄດ້ອີກ ກໍຄືວ່າແຫຼະ ມັນບໍ່ມີເຄື່ອງເນາະ. ໂດຍ ເພາະວ່າເຄື່ອງຍັງບໍ່ທັນໄດ້ມາ ພີ່ນ້ອງເອີຍ. ນ້ອງຝົນຢາກກິນເຂົ້າ ຢາກກິນສົ້ມນັ້ນແທ້. ເພາະມັນກໍກຳລັງຂຶ້ນມາຮອດເນາະ. ແມ່ນ. ໄປທາງໃດຕໍ່ບັດນີ້? ເອີ ເຂົ້າໄປຫານ້ອງເບີຍບໍ່? ຊື້ທີ່ດິນ ຖ້າທາງບໍ່ຫຼ້າເພິ່ນຊິມາ. ເອົາ ມື້ນີ້ວ່າຊິ ເພິ່ນເອົາມື້ນີ້ຕອນແລງ ໆ. ສະຫຼຸບແລ້ວ ສະຫຼຸບແລ້ວແມ່ນບໍ່? ແມ່ນ. ຢູ່ໝ່ອງໃດບັດນີ້? ພຸ້ນແຫຼະ ຈຸດສຸມ ຜູ້ວ່າເພິ່ນໄປເບິ່ງມື້ນັ້ນ. ຈຸດສຸມ ຢູ່ຈຸດສຸມ ໄດ້ລາຄາເທົ່າໃດ? ຄືຈັ່ງວ່າ 11 12 ລ້ານນີ້ແຫຼະ. 11 12 ລ້ານ. ເອີ ຢູ່ຈຸດສຸມ ບ່ອນເພິ່ນຊິໄປເບິ່ງມື້ນັ້ນແຫຼະ ແຕ່ທາງບ່າວພອນບໍ່ໄດ້ໄປເບິ່ງນຳເພິ່ນ. ໄປຕົກລົງ ດຽວຖ້າ ຊື້ດິນບັດມື້ນີ້ເນາະ ຊື້ທີ່ເພິ່ນທາງບໍ່ຫຼ້າເພິ່ນຈັດການ ແມ່ນ ຮຽບຮ້ອຍໝົດແລ້ວ ເພິ່ນຊິເຂົ້າໄປຍິນດີນຳນ້ອງເພິ່ນ ໃຫ້ເພິ່ນໄດ້ທີ່ພັກທີ່ເຊົາກ່ອນເນາະ. ພໍ່ກໍຊິໄປເບິ່ງສະມວນ ລູກກໍບໍ່ເຫັນມາຫາພໍ່ເລີຍ. ພໍແລ້ວລູກກະ ພໍ່ຕູ້ກໍຊິໄປບໍ່? ຄາວຽກຢ່າງນັ້ນຢູ່ເດ້ເນາະ ຄາວຽກທາງນັ້ນຢູ່ພໍ່ຕູ້ເອີຍ. ແຕ່ວຽກງານທາງນັ້ນເພິ່ນກໍຈັ່ງມາເນາະ. ແມ່ນ. ອັນນີ້ຊິເຂົ້າໄປຕອນນີ້ເລີຍບໍ່ນີ້? ກໍບໍ່ ແລ້ວມີແຕ່ຊິເຊົາເມື່ອຍກ່ອນ. ເຊົາເມື່ອຍກ່ອນບໍ່? ປະມານຈັກ 1 ຊົ່ວໂມງ ແລ້ວກໍຊິ ຖ້າເພິ່ນມາແລ້ວກໍຊິເຂົ້າໄປ. ເພາະວ່າ ໄປອາບນ້ຳ ອາກາດມັນຮ້ອນເນາະ. ຮ້ອນ ອາກາດຮ້ອນ. ຂຶ້ນບໍ່ຮອດ. ເລີຍນຳປະຕູໄປເອົາລົດເຢັນ. ຄືວ່າມີບຸນບ້ານບໍ່? ນ້ອງເບີຍເພິ່ນກໍໄປບໍ່? ຜ່ານແລ້ວບຸນບ້ານນະ ຫວ່າງສອງສາມວັນທີ່ຜ່ານມານະ. ອໍ ຜ່ານແລ້ວ ເພິ່ນກໍໄປຫຼິ້ນຢູ່ແຖວໜອງເບີຍນະ. ຈັດ ເພິ່ນກໍເປັນສອງມື້ສອງຄືນເລີຍເນາະ. ເປັນຢູ່ບໍ່ຝົນພອນນະ? ຫຍັງກໍ ເປັນພອນເປັນຢູ່ບໍ່? ບໍ່ເປັນປານໃດ. ບໍ່ເປັນປານໃດລະ. ເລີຍວ່າແອບໃຫ້ ເນາະ. ໄປເລາະເບິ່ງເຮືອນກັນເດີປະຕູເດີ. ໂດຍ. ໄປນ້ອງສາຍຝົນ ໄປໄດ້ບາດນີ້ ເພິ່ນວາງແຜນໃໝ່ແລ້ວບໍ່? ອໍ ຖືວ່າ ໂອ້ ເພິ່ນຖືກຄຸບມາເນາະ ນ້ອງສາຍຝົນ. ເທ ເພິ່ນມາແກະແບບນີ້ບໍ່ເຊົ້ານີ້? ແກະແບບນີ້. ໂອ້ໂຫ ເພິ່ນເຮັດຄານແບບລອຍຟ້າເດ້ບໍ່ນີ້? ໂດຍ. ໂອ້ ໄອເດຍເພິ່ນບໍ່ທຳມະດາເດ້ເນາະ. ໂດຍ. ເຮັດຊີ້ແລ້ວກໍເວລາເຮົາດິນມາເຂົ້າຟື້ນໄດ້ເລີຍເນາະ. ມັນແກະເຊົ້ານີ້ບໍ່ນີ້? ແກະເຊົ້າ. ໂອ້ ເພິ່ນເທຄານງາມເດ້ພີ່ນ້ອງເນາະ ແປ້ນເພິ່ນງາມ. ສະຫຼຸບແລ້ວນະ ບັດນີ້ເນາະນ້ອງເນາະ. ໂດຍ. ບໍ່ມີປະຕູທາງໜ້າ. ບັນໄດບໍ່ຂ້າງໜ້າ? ບໍ່ມີ. ຄືເຂົາກໍ່ ບໍ່ຮູ້ແລ້ວເນາະ ຊ່າງອອກແບບເອງຫັ້ນນະ. ຄືທາງນີ້ວ່າແສນບໍ່ນະ ປິດເບິດເລີຍ. ໂດຍ. ປິດແລ້ວກໍຕັ້ງປ່ອງບ່ວງຢ້ຽມໃສ່. ໂດຍ. ມີແຕ່ປະຕູທາງເຂົ້າທາງນີ້ທາງດຽວ. ໂດຍ. ຫ້ອງເຈົ້າກໍປະຕູໜຶ່ງ ຫ້ອງປະຕູກໍປະຕູໜຶ່ງ. ແມ່ນ ແບບວ່າຍ່າງເຂົ້າທາງໃຜທາງມັນແຕ່ພຸ້ນເລີຍບໍ່? ອັນນີ້ເຮົາຊິປ່ອຍໂລ່ງ ເຮົາຊິກັ້ນນີ້ເດ້. ກັ້ນນີ້ ປະຕູຢູ່ນີ້ ຢູ່ນີ້. ແມ່ນໆ. ອັນນີ້ເປັນທາງນອກ ອັນນີ້ ໃຫ້ມັນສະເໝີຈັ່ງຊີ້ເລີຍເນາະ. ແມ່ນ ມັນຈະໄດ້ຫ້ອງກວ້າງເລີຍບາດນີ້. ໂດຍໆ. ອັນທີ່ເຮົາເວົ້າວ່າຊິພາກັນຂັ້ນໄວ້ຊີ້ນະ ມັນ FC ເພິ່ນວ່າມັນຮ້ອມ. ຢາກໄດ້ກວ້າງ ເພາະວ່າ ກະ ແມ່ນ ເອົາໄວ້ເສື້ອຊົງເສື້ອຜ້າກະ ແມ່ນ ໄວ້ຕູ້ໄວ້ຫຍັງມັນກະສະບາຍ. ບັນຫາແຕ່ວ່າ ເຈົ້າຊິຢູ່ຫ້ອງນີ້ບໍ່ ຫ້ອງນັ້ນບໍ່ ເທົ່ານັ້ນນະບາດນີ້. ມັນເປັນສອງຫ້ອງເດ້ ປັນໃຫ້ກັນແບບໂລ່ງໆເລີຍ. ຄືເຈົ້າຊິມາຢູ່ຫ້ອງນີ້ກະດຸງປະຕູຢູ່ຫ້ອງນັ້ນ. ຢູ່ຫ້ອງນີ້. ນ້ອງສາຍຝົນຢູ່ຫ້ອງນີ້ເນາະ. ນ້ອງສາຍຝົນໝາຍແລ້ວ ແຕ່ບໍ່ທັນໄດ້ຂຶ້ນຫ້ອງ ນ້ອງສາຍຝົນວ່າຢາກຢູ່ທາງນີ້. ບັດນີ້ເຈົ້າ ສົມມຸດວ່າຂັ້ນຫ້ອງປະຕູເຂົ້ານີ້ແລ້ວ ບັດນີ້ເຈົ້າເປັນເຄື່ອງເສື້ອຜ້າຕູ້ເນາະ ເອົາໄວ້ນີ້ ຫຼືວ່າເຈົ້າຊິນອນຫັ້ນ ແລ້ວກໍໄວ້ຕູ້ເສື້ອຜ້າຢູ່ທາງໃດທາງໜຶ່ງກໍໄດ້ ມັນກໍກວ້າງບາດນີ້. ຄັກແລ້ວນ້ອງເອີຍ ມີແຕ່ວ່າລໍເຄື່ອງອັນນີ້ເນາະ. ໂດຍ. ວົງກອກວົງກົບກັບທາງບ່າວແສນເພິ່ນໄປຈົດໄປຂຽນແລ້ວ. ໂດຍໆ. ມີແຕ່ວ່າພ້ອມມື້ໃດເພິ່ນຊິມາສົ່ງໃຫ້ ບໍ່ເກີນສອງມື້. ໂດຍ. ເປັນໄມ້ເປັນຫຍັງເປັນໂຄງຫຍັງກໍເຮົາກໍຂຽນມາໃຫ້ເບິດແລ້ວ ພີ່ນ້ອງ ໄລ່ມາເບິດແລ້ວ. ມີແຕ່ວ່າຖ້າລໍແຕ່ດິນ ມື້ໃດກໍໄດ້ເດີ. ແມ່ນ. ບໍ່ໄດ້ ໄປເຂົ້າຮົ່ມພຸ້ນແຫຼະເນາະ ພີ່ນ້ອງເອີຍເນາະ. ກະໂທລະສັບບ່າວເຜີຍກະຮ້ອນແຮງ ພີ່ນ້ອງເອີຍເນາະ ເພາະວ່າອາກາດມັນຮ້ອນ ທ່ຽວຕັດທ່ຽວຫຍັງຢູ່. ເອົາ ກະຊິຖ່າຍເປັນບາງຊັອດບາງຕອນແຫຼະ ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວບາດນີ້ເນາະ. ທາງນີ້ເພິ່ນເຮັດມາບັນໄດໄປກ່ອນອັນນີ້ເນາະ. ນີ້ເດ້ ປະຕູເຮັດຫຍັງນະ? ໂອ້ ຕາກຊີ້ນແຫ້ງບໍ່? ຍັງຄານໜຶ່ງບໍ່ທັນໄດ້ແກະເນາະ. ໂອ້ ຊື້ຊີ້ນແຫ້ງມາໃຫ້ກັບບ່າວແສນ. ພີ່ນ້ອງເນາະ ກໍຖືວ່າມື້ນີ້ຊ່າງເພິ່ນກໍບໍ່ໄດ້ເຮັດວຽກ ເພາະວ່າຍັງພາກັນລໍເຄື່ອງເຂົ້າມາຢູ່ ພີ່ນ້ອງເນາະ. ວ່າເຮົາຫາກໍໄປສັ່ງເພິ່ນເຊົ້ານີ້ປະມານ ເພິ່ນຂຽນບິນຂຽນຫຍັງໄວ້ແລ້ວ ຄົງລາຄາຮຽບຮ້ອຍ ກໍຈັ່ງຊິສັ່ງໃຫ້ເພິ່ນເຂົ້າມາ ພີ່ນ້ອງເນາະ. ມີແຕ່ເພິ່ນພັກກ່ອນຈັກມື້ໜຶ່ງເນາະ ອາດຊິມາດຳເນີນການຄືເກົ່າ ພີ່ນ້ອງເອີຍເນາະ. ທາງນ້ອງສາຍຝົນຫຍຸ້ມນ້ຳອາບບໍ່ ອາກາດມັນຮ້ອນເນາະ. ເຮັດໃດ? ຮະ? ແດດອີ່ຫຼີ. ແດດເນາະ. ຫຍຸ້ມນ້ຳອາບບໍ່ ຄືໃນຊັກເຄື່ອງນີ້? ໄວ້ອາບ ໄວ້ອາບ. ຫ້ອງນ້ຳຫ້ອງໃນຫຍຸ້ມເຂົ້າໄວ້ໄດ້ບໍ່? ເຕັມຢູ່ແລ້ວວ່າ? ຈັກແລ້ວ ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງບໍ່? ແດດພີ່ນ້ອງເນາະ ໂທລະສັບບ່ອນເຜີຍກໍຕັດເລີຍ ຖືວ່າໃຫ້ມັນເຢັນແລ້ວກໍຈັ່ງນັ້ນ. ແດດໄດ໋ພີ່ນ້ອງເນາະ ໃບນັ້ນຈົນຫ່ຽວ. ຕົ້ນໝີ່ນີ້ຍັງສົດຊື່ນຄືເກົ່າ ຍັງຢູ່ເນາະ ຍັງຢູ່. ໂອ້ ຍັງຢູ່ກໍບໍ່ຟ້າວຫຍຸ້ງກໍຢ່າ. ໄປຫົດຜັກກ່ອນ. ຮະ? ໄປຫົດນັ້ນນະ ຫົດຜັກຢູ່ໃສນະ? ຕົ້ນໝາກພິກ. ໂອ້ຍ ກາງເວັນຊິບໍ່ຫົດ ມັນຊິຫ່ຽວ. ກາງເວັນເພິ່ນບໍ່ໃຫ້ຫົດ. ບໍ່ ຫົດແຕ່ຕອນແລງຕອນເຊົ້າມັນຈຶ່ງຊື່ນ. ຖ້າເຮົາໄປຫົດຕອນນີ້ມັນຮ້ອນ ມັນໝາດເດ້. ມັນຕາຍບໍ່? ມັນຕາຍ. ນີ້ເຈົ້າຮ້ອນເຈົ້າກໍອາບນ້ຳເລີຍ. ໄປຫົດຕົ້ນໄມ້ມັນກໍໝາດລົງຕື່ມໄດ໋ ມັນຮ້ອນເດ້. ອັນນີ້ຫົດແຕ່ຕອນແລງ ກັບຕອນເຊົ້າ. ເທົ່ານັ້ນແຫຼະ. ອັນນະເບ້ຍນີ້ ອີຫຍັງວະ ຕົ້ນນີ້ເນາະ. ໂອ້ຍ ຕົ້ນນີ້ກໍໝາດໄປເລີຍເນາະ. ມັນຄຳແປບໍ່? ແມ່ນບໍ່ ໝາກຄຳແປ? ຕົ້ນໝາກຄຳແປ. ແມ່ເພິ່ນເວົ້າວ່າມັນຫຍັງຊະ? ໝາກຄຳແປ. ໝາກຄຳແປບໍ່ ແມ່ນບໍ່ນະ? ແມ່ນ. ນຶກວ່າຕົ້ນແບບອີຫຍັງວະ ຕົ້ນຫຍັງ ຫຼອກກັນຊອກກັນຊັ້ນເນາະ. ໂອ້ ຕົ້ນໝາກກູດນີ້ກໍແຕກ. ເຂົາວ່າຕົ້ນຄຳແປ. ຕົ້ນຄຳແປເນາະ. ຕົ້ນຫຸ່ງດຽວນີ້ງາມເດ້ນີ້. ໂອ້ ແດດແຮງອີ່ຫຼີພີ່ນ້ອງເອີຍເນາະ. ຄັກໆແລ້ວບາດນີ້. ໂອ້ຍ ເພິ່ນຈຸໄຟເຮັດຫຍັງບາດນີ້? ເຈົ້າກິນເຂົ້າລະ? ກິນແລ້ວ. ເຈົ້າບໍ່ທັນກິນ ເຮັດກິນໂລດ. ຊີ້ນເດ້ ບ່າວຊື້ມາເດ້ ແລ້ວກໍແຊນເດ້. ນ້ອຍເຍເຈ້ຍ ປີ້ງກິນ. ເອົາ ຄືວ່າໜຶ້ງເຂົ້າ ຮະ? ບໍ່ ເຂົ້າກໍມີຢູ່ປະຕູ. ເຮົາໜຶ້ງກໍຍ້າຍ ຕອນຫຼອກຕອນແລງ ລູກຖືມາຢູ່ເຂົ້າມື້ນີ້. ບໍ່ເປັນຫຍັງດອກປະຕູ. ໃຫ້ຕິບເຂົ້າ ຖາມຕິບເຂົ້າພຸ້ນແຫຼະ. ເອີຍ ໄປນີ້ເດີ ນ້ອງສາຍຝົນເຮັດເປັນຢູ່ບໍ່ນັ້ນນະ? ດຳ. ເຈົ້າຕັດຂວດນ້ຳ ຕັດຂວດນ້ຳແລ້ວຊີ ຮະ? ເຮັດແນວໃດບັດລະ? ເອົາ ກໍເອົາອີຫຍັງເນາະ ມີຂີ້ສູດເນາະ ແລ້ວກໍເອົາຈອດໆ ແລ້ວກໍເຮັດຫ້ອຍໄວ້. ເອົາຄືໄມ້ໄຜ່ນະ ໄປເຮັດກະບັ້ງໃຫ້ນະ. ແລ້ວກໍມັນເອົານ້ຳໃສ່ບາດນີ້ ເອົານ້ຳໃສ່ຫັ້ນແລ້ວ ເວລາມຸດມາກໍມັນ ມັນຕົກໃນຫັ້ນ ຕົກໃນຫັ້ນ. ບໍ່ທັນໄດ້ເຂົ້າ. ກໍກະຕຸກນ້ຳນີ້ເດ້ ກະຕຸກນ້ຳໃຫຍ່ໆ ຢ່າງຫົວເສືອນີ້ ເຮົາກໍມາຕັດເຄິ່ງເນາະ. ແມ່ນໆ. ສົມມຸດເດີນີ້ ສົມມຸດວ່າເຮົານ້ຳເນາະ ເຮົາຕັດເຄິ່ງນີ້ນີ້ ແລ້ວກໍເອົາສາຍສອດຂຶ້ນນີ້ ຜູກໄວ້ກັບໄມ້ ແລ້ວເຮົາກໍເຮັດຂໍງໍ ແລ້ວກໍລົງມາເຮັດຂໍໄມ້ກໍໄດ້ດອກ. ມຸດມັນໄຕ່ຂຶ້ນມາແຕ່ພື້ນກໍຕົກນ້ຳນີ້. ອັນນີ້ເຈົ້າວ່າຊິມຸດຕິດຂຶ້ນຕິບເຂົ້າແບບນີ້ ວ່າເຮົາກິນເດ້. ຂໍຫ້ອຍຕິບເຂົ້ານະ ວ່າແລ້ວກະເອົານ້ຳໃສ່ຫັ້ນບາດນີ້. ກໍໃຊ່ ບໍ່ໃຊ່ກໍມັນຮູ້ ມັນຮູ້ແລ້ວ ມຸດງາມເດ້ ມີແຕ່ເອົານ້ຳມາແລ້ວ. ຍັງປະຕູນະ ຫາເຫຼັກ ມິກ ຍັງມິກ ຫີບຕິບເຂົ້າບໍ່? ອໍ ປະຕູສານນີ້ກໍຫຼ້ອຍດີເນາະ. ນ້ອງໆຢາກກິນກະປີ້ງກິນໂລດ ເຮັດກິນໂລດ ທາງອ້າຍກິນແລ້ວ ກິນແລ້ວກໍມາກິນຢູ່ນີ້ແຫຼະ ກິນນີ້. ຊິຈົດຍັງມິກນະ? ເອົາ ພີ່ນ້ອງເອີຍເນາະ ຖືວ່າທາງນ້ອງສາຍຝົນກຳລັງຊິເຮັດກິນເຂົ້ານະເນາະ ປີ້ງຊີ້ນເນາະ. ອາກາດກໍຮ້ອນແຮງມື້ນີ້ພີ່ນ້ອງເອີຍເນາະ. ຂຶ້ນມານອນພີ້ມື້ນີ້ພີ່ນ້ອງເອີຍເນາະ. ແລ້ວປະມານມື້ອື່ນມື້ຮືພຸ້ນແຫຼະ ຊິພາກັນກັບ ພີ່ນ້ອງເອີຍ. ມາຫາທາງນ້ອງສາຍຝົນ ມາອັບເດດເບິ່ງເຮືອນເບິ່ງຊານນ້ອງສາຍຝົນຄືເກົ່າພີ່ນ້ອງເນາະ. ກໍຖືວ່າຊ່າງເພິ່ນນີ້ເຮັດໄປໄດ້ໄວເຕີບພີ່ນ້ອງເອີຍເນາະ. ໂອ້ ງາມຫຼາຍ ງາມຫຼາຍພີ່ນ້ອງເອີຍ. ແຕ່ວ່າມື້ນີ້ນະ ເພິ່ນມີແຕ່ມາແກະແບບເທຄານ ແລ້ວກໍເພິ່ນກໍກັບເມືອພີ່ນ້ອງເນາະ ເພາະວ່າມັນຍັງບໍ່ມີເຄື່ອງຫັ້ນນະ. ເພາະວ່າທາງບ່າວແສນເພິ່ນຫາກໍໄປແຈ້ງທາງຮ້ານເພິ່ນ ໃຫ້ເພິ່ນໄລ່ເຄື່ອງ ເປັນວົງກອກວົງກົບ ເປັນໄມ້ ເປັນອີຫຍັງແຫຼະພີ່ນ້ອງເອີຍເນາະ. ຖ້າວ່າພ້ອມເມື່ອໃດເພິ່ນກໍສັ່ງເຂົ້າມາ. ແຕ່ວ່າດິນນີ້ຍັງບໍ່ທັນໄດ້ມາເນາະນ້ອງເນາະ. ດິນທີ່ມາເຂົ້າເທພື້ນມັນນະ ທາງບ່າວຫຼ້າເພິ່ນບໍ່ ເປັນຜູ້ສັ່ງເຂົ້າມາພີ່ນ້ອງເນາະ ແຕ່ວ່າກໍຍັງບໍ່ເຫັນ. ບໍ່ເກີນອີກຈັກມື້ສອງມື້ກໍເພິ່ນຊິມາບໍ່ຈັກເນາະ. ເອົາ ຖ້າລໍຕິດຕາມເບິ່ງນຳກັນພີ່ນ້ອງເອີຍ. ຖືວ່າແດດຮ້ອນມື້ນີ້ ຊ່ວງບ່າຍໆ. ແຕ່ວ່າຊ່າງເພິ່ນນີ້ເຮັດ ເພິ່ນວ່າຊິເຮັດປະຕູອອກມາທາງນີ້ເດ້ນີ້ເນາະ. ເພິ່ນກໍເລີຍເຮັດບັນໄດ ແລ້ວກໍເຮັດປະຕູອອກມາທາງນີ້ພີ່ນ້ອງເນາະ. ບາດນີ້ເຮົາຊິປິດເລີຍບາດນີ້ພີ່ນ້ອງເນາະ. ປິດຂຶ້ນແລ້ວກໍເທຄານ ເພາະວ່າເຮົາຊິເຮັດຫ້ອງຍາວເລີຍ. ເຮົາບໍ່ໄດ້ແຍກຄືແຕ່ກ່ອນ ເພາະວ່າ FC ວ່າມິ້ນມາກໍວ່າມັນແຄບຫັ້ນນະ. ເຮົາກໍເລີຍເຮັດຫ້ອງຍາວໃຫ້ເພິ່ນເລີຍ ມີແຕ່ຄົວອອກຫັ້ນແຫຼະ. ໄດ້ຂອງໃໝ່ ເພິ່ນນັ່ງແຍງຢູ່ເນາະ ທາງບ່າວແສນ. ສະບາຍດີເດີພີ່ນ້ອງເດີ. ໂອ້ຍ ໂອ້ ໄດ້ຂອງໃໝ່ເນາະ. ໂອ້ຍ ໄດ້ໃຊ້ຄວາມສະດວກສະບາຍ. ຄວາມສະດວກສະບາຍ ເພາະວ່າມັນຕ້ອງມີແບັດສຳລອງໄວ້ເດ້ເນາະ ເຜື່ອໂທລະສັບແບັດເບິດ. ບໍ່ທັນບໍ່? ທັນ ມັນບໍ່ຄຸ້ມເລີຍ. ນີ້ທາງສາວບຸນບ້ານເຮົາເພິ່ນກໍມາມື້ນີ້ພີ່ນ້ອງເອີຍ. ໂອ້ ເພິ່ນນັ່ງຢູ່ໄກຫັ້ນໄດ໋ເນາະ. ສະບາຍດີເດີທາງສາວບຸນເດີ. ແດດເນາະ. ແດດຢູ່ຮົ່ມໄຄແດ່. ຂັນໂຄສະນາກັນ. ເຂົ້າກິນນ້ຳແລ້ວບໍ່ມື້ນີ້? ໂອ້ ແລ້ວປະມານຊ່ວງ 2-3 ໂມງພຸ້ນແຫຼະ ຈັ່ງຊິໄຄແດ່ເນາະ. ງຽບພີ່ນ້ອງເອີຍເນາະ ເພາະວ່າຊ່າງເພິ່ນກໍບໍ່ມີແນວເຮັດ ເພິ່ນກໍພາກັນກັບເມືອ. ເອີ ກໍຕ້ອງໄດ້ຖ້າແດ່ແຫຼະເນາະ. ແມ່ນ ຕ້ອງໄດ້ຖ້າ ປົກກະຕິໃນການເຮັດເຮືອນ. ແມ່ນ ກໍມີໄດ້ຖ້າຢູ່ແລ້ວນະ. ຖ້າກ່ອນຈັກມື້ສອງມື້ເນາະ ປະມານນີ້ແຫຼະ. ຍັງຖ້າ ຍັງຖ້າຫຼາຍແລ້ວ. ແມ່ນ ເພິ່ນໄປເຮັດບໍ່ມື້ນີ້ ວ່າໄດ້ບຸນນີ້ນະ ບໍ່ໄດ້ແລ້ວ ບໍ່ໄດ້ເຮືອນຫຼັງ ຍັງຊິໄປອັບເດດເບິ່ງເນາະ. ເພິ່ນກໍພຸ້ງກັບຟ້າແລ້ວພຸ້ນແຫຼະ. ນ້ອງຝົນຍິ້ມຫຍັງ ນ້ອງຝົນ ຄືຍິ້ມເປີຍໆແທ້. ອາລົມດີແທ້. ເຮືອນເຮົາດີໃຈ ໄດ້ເຮືອນ ຊິໄດ້ເຮືອນ ເນາະ ໄວ້ເນາະ. ໂອ້ ພໍ່ຕູ້ ບໍ່ແລ້ວເກັບໄວ້ໃຫ້ລູກນີ້ເດີນີ້. ນີ້ແຫຼະນີ້ ລູກຊິເອົາດອກບໍ່ໄດ້ ເອົາມາໃສ່ຖ່ານ. ນີ້ ໃຫ້ນ້ອງຝົນເກັບໄວ້ໃຫ້ກ່ອນບໍ່ໄດ້. ຫອມຫ້ອຍໆແທ້ນີ້. ໂອ້ ກິນແລ້ວບໍ່? ປີ້ງແລ້ວບໍ່? ຮະ? ຍັງ. ປີ້ງຮຽບຮ້ອຍແລ້ວບໍ່? ໄຟໄໝ້ບໍ່ແລ້ວນ້ອງຝົນ? ໄວໆ ໄວໆ ດ່ວນໆ ດ່ວນໆ ດ່ວນໆ. ໂອ້ຍ ໂອ້ ໂອ້ຍ ເຈົ້າຕ້ອງເຜົາແລ້ວນີ້. ໃຊ້ເຫຼັກຍ່າງເຈົ້າໄດ້ຊະ. ຈັກໄປໃສເຂົາປະ. ຫ້ອຍໄວ້ໃນເລີຍເນາະ. ຕ້ອງໃຊ້ເຫຼັກຍ່າງ. ໂອ້ ກໍດຳແລ້ວນີ້. ເປັນຕາກິນຢູ່ບໍ່ບາດນີ້ລະ? ໄຟແຮງ. ຮະ? ດຳເລີຍ. ດຽວກໍປີ້ງເອົາໃໝ່. ມັນດຳ. ໃສ່ເຫຼັກຍ່າງເອົາ ມັນຈັ່ງນັ້ນ. ສຸກແລ້ວຫາກັນເນາະ ມັນແດງຊີ້ດອກ. ມັນຮ້ອນເດ້. ກໍຕ້ອງໃສ່ເຫຼັກຍ່າງເອົາ. ຮ້ອນໆນະ ປະຕູລອຍທີ່ທາງປະຕູຕິບເຂົ້ານະ. ໂອ້ ໜ່ວຍແລກຊ່ຳຈັກນີ້. ແຊນຢືມແດ່ ແຊນ ແຊນເຈົ້າຢືມແດ່ ຂີ້ນີ້ໜຶ່ງ ບິກກໍໝົດຄັກອີ່ຫຼີ. ຢືມມິກບໍ່? ໂອ້ຍ ໝົດຄັກອີ່ຫຼີ ຄືເປົ່າໝົດລະ ໝົດລະ ຫວານດີ. ເອົາ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ທາງນ້ອງສາຍຝົນພັກກິນເຂົ້າກິນນ້ຳກ່ອນ ແລ້ວຈະໂອ້ລົມກັນໃໝ່ພີ່ນ້ອງເອີຍ. ມັນແດດມັນຮ້ອນ ແລະ ໂທລະສັບກໍຮ້ອນແດ່ເນາະ. ກໍຄືຊິປະມານນີ້ແຫຼະມື້ນີ້ພີ່ນ້ອງເອີຍເນາະ. ມາຮອດມາເຖິງກໍເປີດປະຕູເພິ່ນແລ້ວພີ່ນ້ອງເອີຍເນາະ. ຖືວ່າໄດ້ໄວ. ຈັ່ງໃດກໍຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີພີ່ນ້ອງເນາະ. ພົບພໍ້ກັນຄລິບໜ້າຄລິບຕໍ່ໄປ. ສຳລັບຄລິບນີ້ກໍໄດ້ຂໍໂຕຈົບຄລິບແລ້ວເນາະພີ່ນ້ອງເນາະ. ຜິດພາດປະການໃດກາບຂໍໂທດຂໍອະໄພ FC ພີ່ນ້ອງປ້າລຸງຫຼາຍໆເດີພີ່ນ້ອງເອີຍເນາະ. ເອົາ ພົບພໍ້ກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີເດີ.